ເມືອງທ່າແຕງ ແຂວງເຊກອງ ຫວນຄືນມົນເຊື່ອວັນແມ່ຍິງສາກົນຄົບຮອບ 115 ປີ ຄື 8 ມີນາ 1910 ຫາ 8 ມີນາ 2025 ເປັນກຽດເຂົ້າຮ່ວມ ແລະ ບັນລະຍາຍຄວາມເປັນມາຂອງວັນແມ່ຍິງສາກົນ ໂດຍທ່ານນາງ ໜູກອນ ໄຊສະຫງ່າ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີທ່ານນາງ ປາລິສາດ ຄຳພິໄລ ປະທານສະຫະພັນແມ່ຍິງເມືອງທ່າແຕງ, ມີຄະນະບໍລິຫານງານສະຫະພັນແມ່ຍິງເມືອງ, ແມ່ຍິງອາວຸໂສບຳນານ, ຫ້ອງການອ້ອມຂ້າງເມືອງ ແລະ ສະມາຊິກເອື້ອຍນ້ອງແມ່ຍິງເຂົ້າຮ່ວມ. ໃນພິທີ ທ່ານນາງ ໜູກອນ ໄຊສະຫງ່າ ໄດ້ຍົກໃຫ້ຮູ້ປະຫວັດຄວາມເປັນມາຂອງວັນແມ່ຍິງສາກົນ 8 ມີນາ, ຍົກໃຫ້ຮູ້ບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ຍົກໃຫ້ຮູ້ນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ວຽກງານພົວພັນຮ່ວມມືກັບຕ່າງປະເທດ. ໂດຍວັນແມ່ຍິງສາກົນໄດ້ກຳເນີດເກີດຂຶ້ນໃນທ່າມກາງສະພາບຄວາມຫຍຸ້ງຍາກສັບສົນ, ແມ່ຍິງຖືກກົດຂີ່ຂູດຮີດຈາກນາຍຈ້າງ, ເຮັດວຽກໜັກ, ບໍ່ມີມື້ພັກ, ບໍ່ມີປະກັນໄພ, ຄ່າແຮງງານໜ້ອຍ, ຄວາມທຸກທໍລະມານທີ່ພວກແມ່ຍິງໃນທົ່ວໂລກໄດ້ຮັບນັ້ນ ເຮັດໃຫ້ແມ່ຍິງຢູ່ປະເທດຕ່າງໆລຸກຂຶ້ນຕໍ່ສູ້ຢ່າງເປັນຂະບວນ. ສະນັ້ນ ແມ່ຍິງຈຶ່ງໄດ້ພາກັນລຸກຮືຂຶ້ນປະທ້ວງດ້ວຍຫຼາຍຮູບການ ເປັນຕົ້ນ ປະທ້ວງນັດຢຸດງານ, ທວງໃຫ້ນາຍຈ້າງຫຼຸດເວລາການເຮັດວຽກລົງ ຍັງເຫຼືອມື້ລະ 8 ຊົ່ວໂມງ, ທວງໃຫ້ປັບປຸງສະຫວັດດີການສັງຄົມ ແລະ ໃຫ້ຜູ້ຍິງມີສິດອອກສຽງໃນການເລືອກຕັ້ງ. ຄວາມພະຍາຍາມຂອງແມ່ຍິງໄດ້ແຜ່ຂະຫຍາຍໄປໃນວົງກວ້າງ ໄປສູ່ປະເທດຕ່າງໆ, ເຮັດໃຫ້ເກີດມີການຮ່ວມມືກັນຂຶ້ນ. ຕໍ່ມາວັນທີ 8 ມີນາ 1910 ກອງປະຊຸມແມ່ຍິງສາກົນທີ່ນະຄອນໂກເປນຮາກ ປະເທດແດນມາກ ຈຶ່ງໄດ້ປະກາດຮັບຮອງເອົາຂໍ້ຮຽກຮ້ອງຂອງບັນດາກຳມະກອນຍິງ. ຈາກວັນດັ່ງກ່າວນັ້ນ ເພິ່ນຈຶ່ງໄດ້ກຳນົດເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ. ນັບຈາກນັ້ນມາ ອົງການຈັດຕັ້ງສາກົນກໍໄດ້ພັດທະນາແມ່ຍິງໃນທົ່ວໂລກໃຫ້ເຂັ້ມແຂງຂຶ້ນເລື້ອຍໆ, ສ້າງເງື່ອນໄຂທຸກຢ່າງເພື່ອໃຫ້ແມ່ຍິງໄດ້ເຂົ້າເຖິງການບໍລິການ, ໄດ້ກຳນົດເປົ້າໝາຍການເຄື່ອນໄຫວ ແລະ ປັບປຸງຄຳຂວັນໃຫ້ສອດຄ່ອງກັບແຕ່ລະໄລຍະ. ແລະ ມາໃນປີນີ້ ການສະເຫຼີມສະຫຼອງວັນແມ່ຍິງສາກົນກໍໄດ້ກຳນົດຂຶ້ນພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກນ້ອຍ.